ບາຍດີ, ພວກນ້ອງມາຈາກຫ້ອງ BB318. ມື້ນີ້ພວກນ້ອງຈະມາແນະນຳກ່ຽວກັບການລົງບັນຊີທະນາຄານສອງ. ນ້ອງເອງມີຊື່ວ່າ ມີສອນ ພາວົງສາ. ນ້ອງເອງມີຊື່ວ່າ ອາລິຍາ ແສງປັນຍາ. ນ້ອງເອງມີຊື່ວ່າ ນາງພັນຄຳ ຈັນທະບູລີ. ວັນທີ 15 ເດືອນ 1 2016 ມື້ທີ່ທະນາຄານເຊັນອະນຸມັດເງິນກູ້. ເບື້ອງນີ້ເຮົາບັນທຶກບັນຊີເງິນໃຫ້ກູ້ບໍ່ທັນເບີກຈ່າຍຈຳນວນ 20 ລ້ານ. ເບື້ອງມີບັນທຶກບັນຊີນອກໃບສະຫຼຸບຊັບສົມບັດອື່ນຈຳນວນ 20 ລ້ານ. ມາໃນວັນທີ 16 ເດືອນ 1 2016 ລູກຄ້າຖອນເງິນຝາກກະແສລາຍວັນຈຳນວນ 5 ລ້ານ. ເບື້ອງນີ້ບັນທຶກບັນຊີເງິນຝາກກະແສລາຍວັນຂອງລູກຄ້າຈຳນວນ 5 ລ້ານ. ເບື້ອງມີບັນທຶກເປັນເງິນສົດຈຳນວນ 5 ລ້ານ. ທ້າຍມື້ໂອນຍອດບັນຊີແດງໄປເປັນເງິນກູ້ເບີກເກີນບັນຊີ. ວິທີຄິດໄລ່ ຍອດເຫຼືອໃນບັນຊີຂອງລູກຄ້າຈຳນວນ 5 ແສນ, ຈຳນວນເງິນລູກຄ້າຖອນ 5 ລ້ານ, ເອົາ 5 ແສນລົບ 5 ລ້ານ ຍັງເຫຼືອ 4 ລ້ານ 5 ແສນ. ເບື້ອງນີ້ເຮົາບັນທຶກບັນຊີເງິນເບີກເກີນບັນຊີຈຳນວນ 4 ລ້ານ 5 ແສນ. ເບື້ອງມີບັນທຶກບັນຊີເງິນຝາກກະແສລາຍວັນຂອງລູກຄ້າຈຳນວນ 5 ແສນ ຕິດຕາມນອກຜັງ. ເບື້ອງນີ້ເຮົາບັນທຶກບັນຊີເງິນໃຫ້ກູ້ບໍ່ທັນເບີກຈ່າຍຈຳນວນ 4 ລ້ານ 5 ແສນ. ເບື້ອງມີບັນທຶກບັນຊີນອກໃບສະຫຼຸບຊັບສົມບັດຈຳນວນ 4 ລ້ານ 5 ແສນ. ມາໃນວັນທີ 18 ເດືອນ 1 2016 ລູກຖອນເງິນຝາກກະແສລາຍວັນ. ເບື້ອງນີ້ບັນທຶກເງິນຝາກກະແສລາຍວັນຂອງລູກຄ້າຈຳນວນ 4 ລ້ານ. ເບື້ອງມີບັນທຶກບັນຊີເງິນສົດຈຳນວນ 4 ລ້ານ. ທ້າຍມື້ໂອນຍອດນີ້ບັນຊີເງິນຝາກກະແສລາຍວັນ. ເບື້ອງນີ້ບັນທຶກບັນຊີເງິນເບີກເກີນບັນຊີຈຳນວນ 4 ລ້ານ. ເບື້ອງມີບັນທຶກເງິນຝາກກະແສລາຍວັນຂອງລູກຄ້າຈຳນວນ 4 ລ້ານ. ພ້ອມນັ້ນລ້າງບັນຊີຕິດຕາມນອກຜັງ. ເບື້ອງນີ້ບັນທຶກບັນຊີນອກໃບສະຫຼຸບຊັບສົມບັດຈຳນວນ 4 ລ້ານ. ເບື້ອງມີບັນທຶກບັນຊີເງິນໃຫ້ກູ້ບໍ່ທັນເບີກຈ່າຍຈຳນວນ 4 ລ້ານ. ມາວັນທີ 20 ເດືອນ 1 2016 ລູກຄ້ານຳເງິນມາມອບເຂົ້າບັນຊີຈຳນວນ 10 ລ້ານ. ເບື້ອງນີ້ເຮົາບັນທຶກບັນຊີເງິນສົດຈຳນວນ 10 ລ້ານ. ເບື້ອງມີບັນທຶກບັນຊີເງິນຝາກກະແສລາຍວັນຂອງລູກຄ້າຈຳນວນ 10 ລ້ານ. ທ້າຍມື້ໂອນຍອດບັນຊີເງິນຝາກໄປລ້າງເງິນກູ້ເບີກເກີນບັນຊີ. ວິທີຄິດໄລ່ຄື ເອົາ 4 ລ້ານ 5 ແສນ ບວກ 4 ລ້ານ ເທົ່າ 8 ລ້ານ 5 ແສນ. ຍອດເຫຼືອໃນບັນຊີຂອງລູກຄ້າຈຳນວນ 8 ລ້ານ 5 ແສນ. ຈຳນວນເງິນລູກຄ້າມອບເຂົ້າຈຳນວນ 10 ລ້ານ, ເອົາ 8 ລ້ານ 5 ແສນ ລົບ 10 ລ້ານ ຍັງເຫຼືອ 1 ລ້ານ 5 ແສນ. ເບື້ອງນີ້ບັນທຶກບັນຊີເງິນຝາກກະແສລາຍວັນຂອງລູກຄ້າຈຳນວນ 10 ລ້ານ. ເບື້ອງມີບັນທຶກບັນຊີເງິນເບີກເກີນບັນຊີຈຳນວນ 10 ລ້ານ. ມອບເຂົ້າບັນຊີນອກຜັງ. ເບື້ອງນີ້ບັນທຶກບັນຊີເງິນໃຫ້ກູ້ບໍ່ທັນເບີກຈ່າຍຈຳນວນ 10 ລ້ານ. ເບື້ອງມີບັນທຶກບັນຊີນອກໃບສະຫຼຸບຊັບສົມບັດຈຳນວນ 10 ລ້ານ. ວັນທີ 25 ເດືອນ 1 2016 ລູກຄ້າຖອນເງິນຝາກກະແສລາຍວັນຈຳນວນ 3 ລ້ານ. ເບື້ອງນີ້ບັນທຶກບັນຊີເງິນຝາກກະແສລາຍວັນຂອງລູກຄ້າຈຳນວນ 3 ລ້ານ. ເບື້ອງມີບັນທຶກບັນຊີເຊັກເງິນສົດຈຳນວນ 3 ລ້ານ. ທະນາຄານຫັກຄ່າທຳນຽມ. ເບື້ອງນີ້ບັນທຶກບັນຊີເງິນສົດຈຳນວນ 10 ພັນກີບ. ເບື້ອງມີບັນທຶກບັນຊີລາຍຈ່າຍຄ່າທຳນຽມ 10 ພັນ. ທ້າຍມື້ໂອນຍອດບັນຊີແດງໄປເປັນບັນຊີເງິນກູ້ເບີກເກີນ. ວິທີຄິດໄລ່ ຍອດເຫຼືອໃນບັນຊີຈຳນວນ 1 ລ້ານ 5 ແສນ, ຈຳນວນເງິນລູກຄ້າຖອນ 3 ລ້ານ, ເອົາ 1 ລ້ານ 5 ແສນ ລົບ 3 ລ້ານ ຍັງເຫຼືອ 1 ລ້ານ 5 ແສນ. ເບື້ອງນີ້ບັນທຶກບັນຊີເງິນເບີກເກີນບັນຊີຈຳນວນ 1 ລ້ານ 5 ແສນ. ເບື້ອງມີບັນທຶກບັນຊີເງິນຝາກກະແສລາຍວັນຂອງລູກຄ້າຈຳນວນ 1 ລ້ານ 5 ແສນ. ລ້າງບັນຊີຕິດຕາມນອກຜັງ. ເບື້ອງນີ້ບັນທຶກບັນຊີນອກໃບສະຫຼຸບຊັບສົມບັດອື່ນຈຳນວນ 1 ລ້ານ 5 ແສນ. ເບື້ອງມີບັນທຶກບັນຊີເງິນໃຫ້ກູ້ເບີກເກີນບໍ່ທັນເບີກຈ່າຍຈຳນວນ 1 ລ້ານ 5 ແສນ. ວັນທີ 28 ເດືອນ 1 2016 ລູກຄ້ານຳເຊັກຂອງທະນາຄານພັດທະນາລາວມາມອບເຂົ້າບັນຊີ. ເບື້ອງນີ້ບັນທຶກບັນຊີເຊັກຂອງທະນາຄານພັດທະນາລາວຈຳນວນ 3 ລ້ານກີບ. ເບື້ອງມີບັນທຶກບັນຊີເງິນຝາກກະແສລາຍວັນຂອງລູກຄ້າ 3 ລ້ານ. ທ້າຍມື້ໂອນຍອດບັນຊີເງິນຝາກໄປລ້າງເງິນກູ້ເບີກເກີນ. ເບື້ອງນີ້ບັນທຶກບັນຊີເງິນຝາກກະແສລາຍວັນຂອງລູກຄ້າຈຳນວນ 3 ລ້ານ. ເບື້ອງມີບັນທຶກບັນຊີເງິນເບີກເກີນບັນຊີ ເຂົ້າບັນຊີນອກຜັງ. ເບື້ອງນີ້ບັນທຶກບັນຊີເງິນໃຫ້ກູ້ບໍ່ທັນເບີກຈ່າຍຈຳນວນ 3 ລ້ານ. ເບື້ອງມີບັນທຶກບັນຊີນອກໃບສະຫຼຸບຊັບສົມບັດອື່ນຈຳນວນ 3 ລ້ານ. 1 ເດືອນ 1 2016 ມື້ປິດບັນຊີ ເຮົາຈະເອົາແຕ່ມື້ທີ່ລູກຄ້າເບີກເກີນມາຄິດໄລ່ ຄືວັນທີ 16 ເດືອນ 1 2016 ຍອດເຫຼືອ 4 ລ້ານ 5 ແສນ ຈຳນວນ 2 ວັນ. ວັນທີ 18 ເດືອນ 1 2016 ຍອດເຫຼືອ 8 ລ້ານ 5 ແສນ ຈຳນວນ 7 ວັນ. ວັນທີ 25 ເດືອນ 1 2016 ຍອດເຫຼືອຈຳນວນ 1 ລ້ານ 5 ແສນ ຈຳນວນ 1 ວັນ, ລວມຈຳນວນວັນເປັນ 10 ວັນ. ຜົນຄູນເຮົາຈະເອົາຍອດເຫຼືອຂອງວັນທີ 16 ກໍຄື 4 ລ້ານ 5 ແສນ ຄູນ 2 ເທົ່າ 9 ລ້ານ. ຍອດເຫຼືອວັນທີ 18 ເດືອນ 1 2016 8 ລ້ານ 5 ແສນ ຄູນ 7 ເທົ່າ 59 ລ້ານ 5 ແສນ. ຍອດເຫຼືອວັນທີ 25 ເດືອນ 1 2016 1 ລ້ານ 5 ແສນ ຄູນ 1 ເທົ່າ 1 ລ້ານ 5 ແສນ. ເອົາຜົນຄູນຂອງແຕ່ລະວັນທີມາບວກກັນເທົ່າ 70 ລ້ານ. ຄິດໄລ່ດອກເບ້ຍ ເອົາ 70 ລ້ານຄູນ 30 ເປີເຊັນ ຫານ 360 ເທົ່າ 58.333 ກີບ. ເບື້ອງນີ້ເຮົາຈະບັນທຶກບັນຊີເງິນຝາກກະແສລາຍວັນຂອງລູກຄ້າຈຳນວນ 58 ລ້ານ 58.333. ເບື້ອງມີບັນທຶກບັນຊີລາຍຮັບດອກເບ້ຍເງິນໃຫ້ກູ້ແກ່ລູກຄ້າຈຳນວນ 58,333. ເມື່ອຮອດທ້າຍມື້ ຖ້າລູກຄ້າບໍ່ນຳເງິນມາຊຳລະດອກເບ້ຍ, ທະນາຄານໂອນດອກເບ້ຍໄປເປັນບັນຊີແດງ. ເບື້ອງນີ້ບັນທຶກບັນຊີເງິນເບີກເກີນບັນຊີຈຳນວນ 58,333. ເບື້ອງມີບັນທຶກບັນຊີເງິນຝາກກະແສລາຍວັນຂອງລູກຄ້າຈຳນວນ 58,333 ກີບ.